ສຳບາຍດີພໍ່ແມ່ພີ່ນ້ອງ, ພົບກັບຂ້ອຍຫຼາຍເດີ ເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນ. ມື້ນີ້ສາວສາລະວັນຊິມາຕຳໝາກຖົ່ວ ທອດປາເນາະ. ປາເຮົາກໍທອດເກັດຕັ້ງແຕ່ມື້ຄືນພຸ້ນແຫຼະ ເພາະວ່າຖ້າເຮົາລະລາຍນ້ຳແຂງແລ້ວມາທອດຕອນເຊົ້ານີ້ ມັນບໍ່ອອກ ກໍເລີຍທອດໄວ້ແຕ່ມື້ຄືນ ແລ້ວກະຍັງບໍ່ທັນທຳຄວາມສະອາດເນາະ ເຮົາກໍເອົາມາລ້າງຕອນເຊົ້າ ແລ້ວກະສວະໄຊມັນອອກ. ອັນນີ້ເປັນປາຕະພຽນເນາະ ປາຕະພຽນໃຫຍ່. ມື້ນັ້ນກໍຈັກປາຕະພຽນຈັກປາຫຍັງ ເຮົາກໍບໍ່ຮູ້ຄືກັນ. ອັນນີ້ຖາມພໍ່ຄ້າແລ້ວ ເຂົາວ່າປາຕະພຽນ ໂຕແບບນີ້ ແຕ່ກໍບໍ່ແນ່ໃຈ. ມັນຊິຄວັກໄຊມັນອອກ ຄວັກໄຊມັນອອກ ຈະໄປທອດກອບໆ ຄືມື້ນັ້ນແຫຼະ ແຊບ ມື້ນັ້ນແຊບແຮງ ທອດກອບໆ. ແຕ່ວ່າທອດກິນຊື່ໆ ມັນບໍ່ໄດ້ຕຳຫຍັງເພີ່ມເນາະ ແຕ່ມື້ນີ້ເຮົາຊິທອດກິນກັບຕຳໝາກຖົ່ວ ມັນຊິເຂົ້າກັນ ແບບວ່າ ຕົວນີ້ມີໄຂ່ບໍ່? ຄືຊິເປັນໄຂ່. ຕອນມື້ຄືນນີ້ຝົນຕົກເບິດຄືນ ມື້ນີ້ອາດຊິມີອັນນະ ກະປູອອກມານະ ດຽວໄປລ້າງກ່ອນ. ດຽວເຮົາມາລ້າງທຳຄວາມສະອາດກັນເນາະ ລ້າງໃຫ້ມັນກ້ຽງໆ. ເຮົາລ້າງທຳຄວາມສະອາດແລ້ວເນາະ ເຮົາກໍຊິມາບັ້ງ ບັ້ງໜ້ອຍໆ ເວລາເຮົາໄປທອດມັນຊິໄດ້ກອບແຮງ. ຖ້າຜູ້ໃດບໍ່ມັກແບບບັ້ງຈັ່ງຊີ້ກໍບໍ່ຕ້ອງບັ້ງກໍໄດ້ນະ ແຕ່ຂ້ອຍວ່າເວລາມັກລົດດີແລ້ວມັນເຂົ້າດ້ວຍກັນດີເນາະ ແຕ່ເວລາໄປທອດມັນກໍຊິກອບ. ບັ້ງແບບງາມໆ ສວຍໆເລີຍ. ເຮົາຫັນແລ້ວ ເຮົາກໍຊິມາໝັກລົດດີຊື່ໆເນາະ ແລ້ວກໍລໍໄປທອດ. ກະເອົາເດີ ບໍ່ແມ່ນຕວງ ກະເອົາ ສະວະກະ ມັກເຄັມມັກຈືດ ກະເອົາ ແຕ່ຂ້ອຍໃສ່ແຄ່ນີ້ແຫຼະ. ມັກແຕ່ລົດດີກໍພໍ ແລ້ວໄປທອດກັບເຂົ້າກອບ. ຮຽບຮ້ອຍແລ້ວ ຈະໄປທອດກັນ. ກ່ອນທີ່ເຮົາຊິໄປທອດປານີ້ ເຮົາຈະໄປຕຽມເຄື່ອງຕຳໝາກຖົ່ວກ່ອນເນາະ. ຕຽມໝາກຖົ່ວເນາະ ເຮົາລ້າງແລ້ວ ເຮົາກໍຊິມາຫັ່ນໄວ້ ໜ້າຕຳຊິໄດ້ງ່າຍ. ຫັ່ນໄວ້ເລີຍເຈົ້າ. ເຂົ້າຕົວນີ້ເຮົາກໍສຸກແລ້ວເນາະ ດຽວຫັ່ນຖົ່ວແລ້ວຈະໄປຊາຍເຂົ້າ ສຸກຮຽບຮ້ອຍ. ຕັດພາບມາອີກທີນີ້ ເຮົາຕຽມເຄື່ອງຕຳໝາກຖົ່ວແລ້ວແລ້ວເນາະ ມີໝາກນາວ ໝາກເລັ່ນ ແລ້ວກະພິກແຫ້ງ ພິກດິບ ແລ້ວກະກະທຽມສອງຫຸ ສອງງິມເນາະ. ໝາກພິກຊິໃສ່ແຕ່ສາມໜ່ວຍ ເພາະວ່າໝາກຖົ່ວເຮົາບໍ່ໄດ້ຫຼາຍ ເຮົາຊິຕຳບໍ່ເຜັດປານໃດເນາະ. ປະມານນີ້ ດຽວເຮົາໄປທອດປາບາດນີ້. ດຽວມາເທນ້ຳມັນ ໃນການທອດປາ. ມື້ນີ້ເປັນນ້ຳມັນໃໝ່ເນາະ ທອດແລ້ວຊິເຫຼືອງງາມ. ເຮົາລໍນ້ຳມັນມັນຮ້ອນເນາະ ເຮົາຕັ້ງໄຟກາງເນາະ ບໍ່ໄດ້ຕັ້ງໄຟແຮງ ລໍຈັກໜ້ອຍໜຶ່ງ ດຽວມັນຮ້ອນແລ້ວກໍເອົາປາລົງ. ນ້ຳມັນເຮົາຮ້ອນແລ້ວ ເຮົາກໍຊິເອົາປາເຮົາລົງເລີຍ. ຕົກໃຈເບິດ. ທອດສອງໂຕກ່ອນເນາະ ລະຫວ່າງລໍປາເຮົາສຸກ ເຮົາກໍຊິໄປຕຳໝາກຖົ່ວຖ້າເລີຍ. ດຽວເຮົາຊິໃສ່ພິກກະທຽມ ຕາມດ້ວຍເກືອ ໃສ່ເກືອໄປໜ້ອຍໜຶ່ງ ເຮົາຕຳໝາກພິກແຫຼກແລ້ວ ເຮົາກໍເອົາໝາກຖົ່ວລົງມາເລີຍເນາະ. ຕຳໝາກຖົ່ວໃຫ້ມັນແຕກໆ. ເຮົາຕຳໝາກຖົ່ວແຫຼກແລ້ວເນາະ ເຮົາກໍມາພິກປາພໍດີເລີຍ ປາເຮົາກໍສຸກພໍດີ. ມາກັບໂຕມັນ ປຶບ ນີ້ ເຫຼືອງແຕກ. ດຽວເຮົາຊິມາປຸງເນາະ ບາດນີ້ເນາະ ເຮົາກໍໃສ່ບັກເລັ່ນເຮົາລົງໄປນຳ ຕາມດ້ວຍບັກນາວບີບລົງໄປ. ອັນນີ້ນ້ຳຕານປີບເນາະ ໃສ່ລົງໄປ ຊິໃສ່ບໍ່ຫຼາຍ ບໍ່ຄືຕຳບັກຫຸ່ງເດີ້ ໃສ່ຕຳບັກຫຸ່ງນະປຸງຫຼາຍນີ້. ຕາມດ້ວຍນ້ຳປາ ໃສ່ໄປຢ່າງລະໜ້ອຍ. ຂາດບໍ່ໄດ້ກໍຄືນ້ຳປາແດກເນາະ ແລ້ວກໍແປ້ງນົວ. ນ້ຳປາແດກໃສ່ໄປບ່ວງໜຶ່ງໂລດ. ຕາມດ້ວຍຜົງນົວ ໃສ່ໄປຊ້ອນໜຶ່ງ. ເຮົາມາຕຳສ່ວນປະສົມມັນເຂົ້າກັນເນາະ. ແຄ່ນີ້ກໍແລ້ວແລ້ວ ຕຳໝາກແຕງ ເອີຍ ບໍ່ແມ່ນຕຳໝາກແຕງ ຕຳໝາກຖົ່ວ. ບໍ່ໄດ້ປຸງຫຍັງໝົດເລີຍ ຄືກັນກັບຕຳໝາກຫຸ່ງ ແຕ່ວ່າປຸງໜ້ອຍກວ່າຕຳໝາກຫຸ່ງເນາະ. ຮຽບຮ້ອຍ. ກັບມາເບິ່ງປາເຮົາສຸກແລ້ວເນາະ ດຽວເອົາຂຶ້ນກ່ອນ. ຕອນນີ້ມັນກອບແຮງລະ. ກົດອອກ. ຮຽບຮ້ອຍ. ດຽວມາຊິມຕຳບັກຖົ່ວເຮົາກ່ອນເນາະ ເພາະວ່າຍັງບໍ່ໄດ້ເທອອກ ຍັງບໍ່ໄດ້ຊິມເລີຍ. ແຊບ ປ່ຽວໄດ້ໃຈ. ທະແດນ ນີ້ປາເຮົາກໍສຸກຮຽບຮ້ອຍເນາະ. ນີ້ໜ້າຕາຕຳໝາກຖົ່ວ ແຊບໆ ມາເດີ ກິນເຂົ້ານຳກັນ. ຄລິບນີ້ກໍອຳລາພາຈາກໄປພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ.